ປະກາດຂາຍບ້ານເດີພີ່ນ້ອງ ໃນລາຄາ 75,000. ເອົາເນາະພີ່ນ້ອງເນາະ ເຮົາກໍເຂົ້າມາບໍລິເວນໃນແຫຼະ. ສະບາຍດີແມ່ດອນ ສະບາຍດີ ທາງເຈົ້າຂອງເຮືອນ ບໍ່ຜິດຫວັງແນ່ນອນພີ່ນ້ອງເອີຍ. ທີ່ດິນຫັ້ນກວ້າງແມ່ນ 56 ຄູນ 26 ແມ່ນ 7 ຄູນ 20 ສະເພາະຄອກລົດແມ່ນ 17 ຄູນ 8 ຄອກລົດບໍ່ໄດ້ເລີຍດຽວນີ້. ສົມມຸດເຮົາເຮັດຄືຫຼັງເນາະ ເຈົ້າຊິໄປຈ້າງຄົນບໍ່ ມາເຝົ້າມາຫຍັງມາເຮັດນັ້ນອັນນີ້ນີ້ ຖືວ່າເງິນ 75,000 ຫຼຽນນີ້ ຖືວ່າບໍ່ຄຸ້ມຄ່າ. ກວ້າງໄດ໋ພີ່ນ້ອງເນາະ ເຮືອນແມ່ນສອງຫ້ອງນອນ 7 ຄູນ ຍົກເບິດເລີຍ. 21 ຄັນຫ້ອງນ້ຳເນາະ. ຄັກບໍ່ຄັກພີ່ນ້ອງ ບໍ່ມີທາງຕິເລີຍ ເຮືອນຊານເພິ່ນງາມ ມີຄົບເບິດ ກ້ອງວົງຈອນນີ້ທຸກມຸມພີ່ນ້ອງ ໄຟກໍມີທຸກມຸມ ແລ້ວກໍກ້ອງເພິ່ນມີທຸກມຸມ ກ້ອງແມ່ນແປດໜ່ວຍເນາະ ໃນເຮືອນເພິ່ນນີ້ພີ່ນ້ອງເອີຍ ມີເບິດພີ່ນ້ອງ. ຄືໃນອັນບ່ອນຢູ່ບ່ອນນອນອີ່ຫຍັງຕ່າງໆນີ້ແມ່ນຂາຍຍົກເບິດເລີຍ ພວກໂຊຟອກໂຊຟານີ້ອີ່ຫຍັງນີ້ຄົບເບິດເລີຍພີ່ນ້ອງເອີຍ. ຄັນຊິເວົ້າກໍຂາຍຍົກ ມີແຕ່ເຈົ້າຂອງເພິ່ນເອົາອອກແຕ່ຜ້າຫົ່ມເນາະພີ່ນ້ອງ ກາຍນັ້ນແມ່ນຍົກເບິດເລີຍ. ຄັກເນາະ ຄັກໆ ພີ່ນ້ອງເອີຍ ດຽວຊິເຂົ້າຣີວິວໃຫ້ເບິ່ງ. ອັນນີ້ໂຊນຄົວເນາະພີ່ນ້ອງເນາະ ໃຫ້ຖ່າຍໃຫ້ເບິ່ງເລີຍ. ໂດຍ ໂອ້ ຄັກໆໆ ພີ່ນ້ອງເອີຍ ມີຄົບເບິດເນາະ ໂຊນຫ້ອງນ້ຳ ອັນນີ້ກໍໃຫ້ເລີຍແມ່ນບໍ່? ໃຫ້ ຕູ້ຢອກຕູ້ເຢັນໃຫ້ເບິດ. ຂາຍເຮືອນນີ້ຍົກໃຫ້ພ້ອມພີ່ນ້ອງ. ອັນນີ້ ນີ້ແມ່ນຫ້ອງນ້ຳນອກເນາະ ອັນນີ້ຫັ້ນແມ່ນຂາຍເລີຍພີ່ນ້ອງເອີຍ ຖ້າເວລາຂາຍນີ້ ອັນນີ້ກໍແມ່ນໃຫ້ເລີຍນະ ຕູ້ຊັກຜ້ານີ້ ທີ່ວ່າມັກບັນຍາກາດພີ່ນ້ອງເອີຍ ປູກຫັ້ນປູກນີ້ເນາະ ແບບບໍ່ແອອັດພີ່ນ້ອງເອີຍ. ໃນເຮືອນເພິ່ນແມ່ນມີກ້ອງແປດໜ່ວຍ ກໍຄືໃຫ້ເບິດເລີຍພີ່ນ້ອງເອີຍ. ຄວາມຍາວຂອງທາງ ແຕ່ແດນນີ້ພີ່ນ້ອງເອີຍ ເຂດນີ້ໄປສຸດພຸ້ນແມ່ນ 56 ແມັດເນາະພີ່ນ້ອງເນາະ. ຄວາມຍາວຫັ້ນນະ ຄວາມຍາວຂອງດິນ 56 ແມັດ ສຸດພຸ້ນເລີຍ. ແຕ່ນີ້ໄປພຸ້ນພີ່ນ້ອງເອີຍ ແມ່ນ 26 ແມັດ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ມື້ນີ້ມາພົບພໍ້ກັບບ່າວພາມີ ມາເປີດຄລິບຢູ່ຫົນທາງເນາະພີ່ນ້ອງເນາະ. ມື້ນີ້ພີ່ນ້ອງເອີຍ ບ່າວພາມີກຳລັງຊິພາພໍ່ແມ່ພີ່ນ້ອງ FC ເນາະ ໄປໝູ່ບ້ານສາຍບຸນເນາະພີ່ນ້ອງ ຫຼືວ່າດິນອີກຕອນໜຶ່ງພີ່ນ້ອງເອີຍ. ຕອນນີ້ເຮົາກໍຢືນຢູ່ທີ່ເຂດບ້ານທາດອິງຮັງເນາະພີ່ນ້ອງເນາະ. ຕໍ່ແຖວນີ້ເປັນເຂດບ້ານທາດອິງຮັງ ນະຄອນໄກສອນ ແຂວງສະຫວັນນະເຂດພີ່ນ້ອງເອີຍ ຢູ່ໃນບ່ອນສັກສິດເນາະພີ່ນ້ອງເນາະ. ໂດຍ ຕອນນີ້ບ່າວພາມີກະມີທີ່ດິນເນາະພີ່ນ້ອງ ແລະກະເຮືອນພີ່ນ້ອງເອີຍ. ມື້ນີ້ເຮົາກະຊິມາປະກາດຂາຍທີ່ດິນ ແລະກະເຮືອນເນາະພີ່ນ້ອງເນາະ ພ້ອມເຮືອນ ແລະກະບ່າວພາມີໄດ້ຖ່າຍຄລິບໄວ້ແລ້ວພີ່ນ້ອງເນາະ ກ່ອນໜ້ານີ້ທີ່ວ່າບ່າວພາມີເອົາລົງຊ່ອງຢູທູບເນາະພີ່ນ້ອງເນາະ. ແລະມື້ນີ້ເຮົາຊິພາພໍ່ແມ່ພີ່ນ້ອງໄປເບິ່ງນຳກັນເນາະພີ່ນ້ອງເນາະ. ລາຄາເຮືອນນັ້ນກໍຄືທັງເຮືອນທັງດິນກໍຖືວ່າຄຸ້ມພີ່ນ້ອງເອີຍ ຖືວ່າຂາຍຍົກເບິດເລີຍເນາະ ພ້ອມລ້າງຕີນຂຶ້ນຢູ່ພີ່ນ້ອງ. ໃນລາຄາກໍແມ່ນ 75,000 ໂດລາເນາະພີ່ນ້ອງເນາະ ເປັນເງິນບາດກໍປະມານ 2 ລ້ານ 3 2 ລ້ານ 4 ນີ້ແຫຼະເນາະພີ່ນ້ອງເນາະ. ໂດຍ ນີ້ແຫຼະພີ່ນ້ອງເອີຍເນາະ ຖະໜົນຫົນທາງຖືວ່າສະດວກສະບາຍຄັກພີ່ນ້ອງ. ອັນນີ້ແມ່ນທາງໄປບ້ານທາດອິງຮັງເດີພີ່ນ້ອງເດີເນາະ ທາງຂ້າງຫຼັງບ່າວພາມີແມ່ນໄປບ້ານທາດອິງຮັງ ແລະແມ່ນທາງທາງນີ້ພີ່ນ້ອງເອີຍເນາະ ຊິເຂົ້າໄປດິນຈັດສັນຕາມໃຈເນາະພີ່ນ້ອງເນາະ. ແລະແມ່ນໂຊນທາງນີ້ພີ່ນ້ອງເອີຍ ລັດໄປໂຮງຮຽນ ມຂ ໃໝ່ເນາະ ມືກ້ອງເຮົາ ທາງນີ້ໄປໂຮງຮຽນ ມຂ ໃໝ່. ໂດຍ ແຕ່ວ່າຕອນນີ້ເນາະພີ່ນ້ອງ ບ່າວພາມີຊິພາພໍ່ແມ່ພີ່ນ້ອງ ທາງນີ້ແມ່ນບໍ່ໄກ ປະມານ 200 ແມັດ ກໍຈະຮອດພະທາດອິງຮັງເນາະພີ່ນ້ອງເນາະ. ນີ້ແມ່ນວັດປ່າພີ່ນ້ອງເອີຍ ທາງເຂົ້າວັດປ່າ ແລະນີ້ແມ່ນໂຮງງານນ້ຳກ້ອນ. ດຽວເຮົາຊິຂີ່ພາພໍ່ແມ່ພີ່ນ້ອງໄປເບິ່ງດິນທີ່ເຮົາຊິຈະຂາຍເນາະພີ່ນ້ອງເນາະ. ໄປ ຈັ່ງໃດ ເຮົາໄປເບິ່ງເລີຍເນາະພີ່ນ້ອງ. ຕອນນີ້ບ່າວພາມີກະຊິເຂົ້າໄປເນາະ ທາງໜ້າເຮົານີ້ແມ່ນໂຮງງານນ້ຳກ້ອນພີ່ນ້ອງເອີຍ. ເພິ່ນເອີ້ນວ່າໝູ່ບ້ານ ເປັນໝູ່ບ້ານທີ່ວ່າເມື່ອກ່ອນຫັ້ນກະເປັນດິນຈັດສັນແຫຼະພີ່ນ້ອງເນາະ. ອີກບໍ່ໄກກໍຮອດພະທາດພີ່ນ້ອງ ປະມານ 200 ກວ່າແມັດນີ້ກໍຮອດແລ້ວເນາະ ພະທາດອິງຮັງທາງໜ້າເຮົາ. ແລ້ວເຮົາຊິເຂົ້າໄປທາງນີ້ພີ່ນ້ອງເອີຍ. ຖະໜົນຫົນທາງກະກວ້າງຢູ່ພີ່ນ້ອງເອີຍ. ດຽວຊິຣີວິວໃຫ້ເບິ່ງເນາະ ເພາະວ່າມີແມ່ພີ່ນ້ອງເອີຍ ເພິ່ນຢາກເບິ່ງເນາະ ຢູ່ລັດຄາລິຟໍເນຍພີ່ນ້ອງເອີຍ ເພິ່ນຢາກໃຫ້ມາຣີວິວໃຫ້ເບິ່ງເນາະ. ໂດຍ ຖືວ່າຄຸ້ມພີ່ນ້ອງ ເພາະວ່າບ່າວພາມີເຄີຍຖ່າຍກ່ອນໜ້ານີ້ແລ້ວ ຖ່າຍລົງຊ່ອງໄວ້ໃຫ້ເບິ່ງແຫຼະພີ່ນ້ອງເອີຍ. ກະມີຄົນສົນໃຈຫຼາຍເນາະພີ່ນ້ອງເນາະ. ຖືວ່າຟືນໄຟນີ້ສະດວກສະບາຍເນາະພີ່ນ້ອງເນາະ ນ້ຳໃນນີ້ສະດວກ ເພາະວ່າເພິ່ນມີຄົບໄວ້ແລ້ວເນາະ ຢູ່ເຮືອນເພິ່ນ. ເສັ້ນທາງນີ້ແມ່ນອອກໄປດິນຈັດສັນກໍໄດ້ພີ່ນ້ອງ ດິນຈັດສັນບ້ານບ່າວພາມີເນາະ. ດຽວຊິພາຂີ່ລົດເລາະເບິ່ງລອບໆເນາະພີ່ນ້ອງເນາະ. ຖືວ່າຄົນກໍອອກມາຢູ່ຫຼາຍພີ່ນ້ອງເອີຍ ມີແຕ່ເຮືອນຫຼັງງາມໆພີ່ນ້ອງ ເຮືອນຄົນໝົດເລີຍເນາະ. ເດ້ພີ່ນ້ອງເອີຍ ຮອດແລ້ວເນາະ. ຕອນນີ້ເຮົາກະມາຮອດເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ ກະບໍ່ໄກເນາະ. ນີ້ແຫຼະພີ່ນ້ອງເອີຍ ຖະໜົນຫົນທາງສະດວກສະບາຍ. ທາງນີ້ກະຈະໂຄ້ງອອກທາງພຸ້ນໄດ້ພີ່ນ້ອງເອີຍ ສາມາດສອດໃສ່ກັນໄດ້ເບິດທຸກຊອຍ ແລ້ວກະທຸກມຸມເນາະພີ່ນ້ອງເນາະ. ນີ້ແຫຼະເຮືອນຊານທີ່ບ່າວພາມີປະກາດຂາຍເນາະພີ່ນ້ອງເນາະ. ພ້ອມທັງດິນ ແລະກະເຮືອນພີ່ນ້ອງເອີຍ ເບິດທຸກຢ່າງນີ້ ໃນລາຄາແມ່ນ 75,000 ໂດລາເນາະພີ່ນ້ອງເນາະ. ໂດຍ ດຽວຊິຣີວິວໃຫ້ເບິ່ງ ແລ້ວເຮົາຊິເຂົ້າໄປຫາເຈົ້າຂອງເຮືອນເພິ່ນເນາະພີ່ນ້ອງເນາະ. ເປັນດິນຂອງແມ່ຮັກຂອງບ່າວພາມີນີ້ແຫຼະພີ່ນ້ອງເອີຍ ທັງດິນແລະກະເຮືອນເນາະ. ເພິ່ນຫາກະຂຶ້ນປະມານ 3-4 ເດືອນກ່ອນພີ່ນ້ອງເອີຍ. ຮົ້ວລອບຂອບຊິດພີ່ນ້ອງ ມີທຸກຢ່າງໃນເຮືອນເນາະ ຄືຂາຍຍົກເບິດເລີຍພີ່ນ້ອງເອີຍ. ນັບແຕ່ບ່ອນຢູ່ທີ່ນອນເນາະພີ່ນ້ອງເນາະ ຄົບເຊັດໃນລາຄານີ້ເລີຍ. ແລ້ວກະທີ່ດິນເພິ່ນກະກວ້າງຂວາງພີ່ນ້ອງເອີຍ. ເພາະວ່າໄດ້ຍິນຂ່າວວ່າເພິ່ນປູກກ້ວຍໃໝ່ອີກເນາະ. ໂອ້ ຄັກແຮງພີ່ນ້ອງເອີຍ ຖືວ່າຜູ້ໃດເປັນເຈົ້າຂອງນີ້ກະບໍ່ຜິດຫວັງພີ່ນ້ອງເອີຍ. ງາມຂະໜາດເນາະ ມີດອກໄມ້ປະດັບເອ້ໜ້າບ້ານພີ່ນ້ອງເອີຍ. ງາມໆ ອັນນີ້ແມ່ນຊິໃຫ້ເບິ່ງໂຊນໜ້າບ້ານເນາະພີ່ນ້ອງເນາະ. ແລ້ວເຮົາຊິໄປຖາມແມ່ດອນເພິ່ນເນາະ ທາງເຈ້ດອນເພິ່ນວ່າ ຄວາມກວ້າງຂອງດິນນີ້ເທົ່າໃດ ຄູນເທົ່າໃດເນາະພີ່ນ້ອງເນາະ ຕາມທີ່ວ່າຜູ້ໃຫຍ່ເພິ່ນໃຫ້ເຮົາຖາມພີ່ນ້ອງເອີຍ ໃຫ້ເຮົາມາຖາມເພິ່ນເນາະ. ດຽວເຮົາຊິເຂົ້າໄປຫາເພິ່ນກ່ອນ. ເອົາເນາະພີ່ນ້ອງເນາະ ເຮົາກໍເຂົ້າມາບໍລິເວນໃນແຫຼະ. ສະບາຍດີແມ່ດອນ. ສະບາຍດີ. ທາງເຈົ້າຂອງເຮືອນພີ່ນ້ອງເອີຍ. ໂດຍ. ປ້າເນາະ ສະອາດສະອ້ານຄືເກົ່າພີ່ນ້ອງເອີຍ. ໂດຍ ງາມຄືເກົ່າ. ດຽວຂໍຣີວິວກ່ອນເດີແມ່ດອນເດີ. ປ້າ ພີ່ນ້ອງເອີຍ ບໍ່ຜິດຫວັງແນ່ນອນພີ່ນ້ອງເອີຍ. ເຮືອນເພິ່ນມີແຕ່ຂອງມີຍີ່ຫໍ້ເບິດ ເພິ່ນໃສ່ເນາະ. ເຂົ້າມາຫາແມ່ດອນພີ່ນ້ອງເອີຍ. ເປັນໄຂ້ໄດ໋ແມ່ດອນມື້ນີ້. ໂອ້ຍ ໝາກໄຂ່ຫຼັງ. ໂດຍ. ໝາກໄຂ່ຫຼັງຂັ້ນຫາແລ້ວ. ໂດຍ. ແລ້ວກໍອອກມາເນາະ. ບືນອອກມາຊື່ໆ. ໂດຍ. ພາມີ ໂອ້ຍ ອອກໄປກ່ອນວ່າ. ໂດຍ. ອັນນັ້ນພາກັນລົມກັບເຂົາມື້ວານນີ້ວ່າ ໂອ້ຍ ແມ່ຄູດອນເອີຍ ຈະຂາຍຫຍັງ ມັນຂາຍແລ້ວບໍ່ໄດ້ໃດ໋ ລາຄານີ້. ໂດຍ. ລາຄານີ້ 75,000 ຫຼຽນນີ້ ຖືວ່າຍັງຖືກໄດ໋ ຄັນທຽບໃສ່ດຽວນີ້ ເພາະວ່າມັນຫຍັງກະແພງ ເພິ່ນວ່າ. ໂດຍ. ຊີມັງກະສອບລະແສນແລ້ວ ແຕ່ກີ້ມີແຕ່ສອບໜຶ່ງ 70,000 ກີບ. ປຸກແລ້ວພັດບໍ່ໄດ້ຢູ່ເນາະ. ແມ່ນ ຍ້ອນລູກສາວເນາະ. ໂດຍ. ລູກສາວພັດ ໂອ້ຍ ແມ່ເອີຍ ເຮົາຊິໄປເຮັດຕອນໃດ. ແມ່ນ. ແລະ ເພາະວ່າເພິ່ນບໍ່ທັນມີຄອບມີຄົວເດ້ ກໍຊິຂາຍຊະ ນຳແມ່ບໍ່ຂາຍຊ້ຳ. ໂດຍ. ເພາະວ່າມັນເຮັດແລ້ວມັນບໍ່ໄດ້ລາຄານີ້ຫັ້ນ ແມ່ແຕ່ວ່າປຶກສາກັບລູກຢູ່ ແຕ່ວ່າຄົນເມືອງນອກເຂົາກໍເວົ້າຢູ່ ເຂົາກໍວ່າ ອັນ ເຂົາກໍວ່າຢາກໄດ້ ຄືວ່າແມ່ເວົ້ານີ້ແຫຼະເນາະ ລູກສາວອັນລົງຄລິບລົງຫຍັງກໍວ່າເຂົາຊິເອົາ ແມ່ກໍເລີຍວ່າກິນໃຈພາມີບໍ່ໄດ້ ເພາະວ່າພາມີເວົ້າກ່ອນ ແມ່ກໍເລີຍວ່າແນວນີ້ ຄັນວ່າຊິຂາຍໃຫ້ໂຕເມືອງນອກຜູ້ໜຶ່ງຫັ້ນ ພັດຄານຳພາມີ ຫັ້ນນະ. ໂດຍ ບັດນີ້ຫັ້ນມີອັນແມ່ເພິ່ນຢູ່ລັດຄາລິຟໍເນຍ ເພິ່ນກໍເປັນພີ່ນ້ອງທາງລາວເຮົານີ້ແຫຼະ ແຕ່ເພິ່ນໄປຢູ່ ແມ່ນ ຕ່າງປະເທດເນາະ. ແມ່ນ. ເພິ່ນວ່າທີ່ດິນນີ້ຂະໜາດຄູນເທົ່າໃດຄູນເທົ່າໃດຫະແມ່? ທີ່ດິນຫັ້ນກວ້າງແມ່ນ 56 ຄູນ 26 ທາງໜ້າທາງແມ່ນ 56 ແລະ ເລິກລົງໄປທາງຫຼັງແມ່ນ 26 ສະເພາະເຮືອນແມ່ນ 7 ຄູນ 20 7 ຄູນ 20 ສະເພາະຄອກລົດແມ່ນ 17 ຄູນ 8 ຄອກລົດໂຕອັນນັ້ນເດ້. ມີຄົບເບິດເນາະ. ຄົບເໝິດ. ໂດຍ ເພາະວ່າ ແມ່ຍົກເໝິດ ເວັ້ນໄວ້ແຕ່ບ່ອນຢູ່ບ່ອນນອນກັບເຄື່ອງແຕ່ງຢູ່ຂອງກິນ ແມ່ຕາມລົງຄລິບເວົ້າຫັ້ນແຫຼະ. ແມ່ນ ແມ່ກໍແມ່ນຊິຄົນເສຍສັດຈະ ເວົ້າແນວໃດກໍຕ້ອງເວົ້າແນວນັ້ນ. ມີແຕ່ວ່າມາແລ້ວລ້າງຕີນຂຶ້ນມາຢູ່ເລີຍເນາະ. ແມ່ນ ມາມີແຕ່ລ້າງຕີນຂຶ້ນມາຢູ່. ໂດຍ ງາມໃດ໋ພີ່ນ້ອງເອີຍ ເບິ່ງພຸ້ນ ວ່າເນາະ ລູກສາວເພິ່ນຢູ່ຜູ້ດຽວ ບໍ່ຜິດຫວັງນະ ຍັງວ່າ. ແມ່ນ ສະອາດສະອ້າງອີກ ແບບງຽບເນາະ ຢູ່ແບບງຽບໆ ເປັນບ້ານສວນຫັ້ນນະ. ແມ່ນ ແບບທຳມະຊາດ ທຳມະຊາດ. ໂດຍ ແບບນີ້ ລາຄົມລາຄາແມ່ນ 75,000 ດອນ. ແມ່ນ. ໂດຍ 75,000 ດອນ ຖືວ່າແມ່ບໍ່ໄດ້ຫຼຸດ ແຕ່ອັນນີ້ແມ່ຍັງບໍ່ຢາກເຫຼືອຮອດອັນນັ້ນທຶນຊ້ຳ. ຫາກໃດໆກໍວ່າເຮົາເວົ້າເປັນສັດຈະແຕ່ປີກາຍນີ້ເນາະ ທຳມະດາປີນີ້ມັນຕ້ອງຂຶ້ນລາຄາອີກ ຫາກະຢ່າດອກຫັ້ນນະ ເຮົາກໍວ່າ ແມ່ນ ກະເທີນໄດ້ເວົ້າແລ້ວ ຖ້າຄັນເຮັດຄືນຫຼັງນີ້ກໍມັນບໍ່ໄດ້ແລ້ວດຽວນີ້. ສົມມຸດເຮົາເຮັດຄືນຫຼັງເນາະ ເຈົ້າຊິໄປຈ້າງຄົນບໍ່ ມາເຝົ້າມາຫຍັງມາເຮັດນັ້ນນັ້ນນີ້ນີ້ ຖືວ່າເງິນ 75,000 ຫຼຽນນີ້ຖືວ່າບໍ່ຄຸ້ມຄ່າ. ແມ່ນຫັ້ນແຫຼະເນາະ ກັບລາຄາໂຕນີ້ ໃຫ້ຄິດວ່າຄ່າຄອງຊີບທຸກມື້ນີ້ ພີ່ນ້ອງ ຄ່າຄອງຊີບທຸກມື້ນີ້ ສະເພາະດິນກໍບັກກວ້າງໆນະ ຄືເພິ່ນວ່າ ແມ່ນ ດິນສາມຕອນ ດິນສາມຕອນໂຮບໃສ່ກັນ ມີກຳພົງກຳແພງຮອບ ແມ່ນ ຮົ້ວຮອບຂອບຊິດເບິດເລີຍພີ່ນ້ອງ. ແມ່ນ. ຄອກລົດອີ່ຫຍັງເພິ່ນກໍຕໍ່ອອກຄັກບໍ່ຄັກເນາະ. ແມ່ນ. ໂດຍ ເອົາ ມີແຕ່ຮູ້ລາຄົມລາຄາແຫຼະ ຊິຂໍເລາະຣີວິວເບິ່ງທາງນອກ ເພາະວ່າເພິ່ນຢາກເຫັນແມ່ດອນເອີຍ. ແມ່ນ ທາງໃນເພິ່ນເຫັນແລ້ວແມ່ນບໍ່? ໂດຍ. ແມ່ນ ເລາະຣີວິວໂລດ. ເອົາເນາະ ດຽວຊິພາເລາະເບິ່ງ ມາກັບນ້ອງສາວ. ໂດຍ ສະບາຍດີ. ກວ້າງໄດ໋ພີ່ນ້ອງເນາະ ເຮືອນແມ່ນສອງຫ້ອງນອນ 7 ຄູນ 20 ພີ່ນ້ອງເອີຍ ຍົກເບິດເລີຍ. 21 ທັງຫ້ອງນ້ຳທັງນອກ. ຄັກບໍ່ຄັກພີ່ນ້ອງ ບໍ່ມີທາງຕິເລີຍ ເຮືອນຊານເພິ່ນງາມ ມີຄົບເບິດ ກ້ອງວົງຈອນນີ້ທຸກມຸມພີ່ນ້ອງ ໄຟກໍມີທຸກມຸມ ແລ້ວກໍກ້ອງເພິ່ນມີທຸກມຸມ ກ້ອງແມ່ນແປດໜ່ວຍເນາະ ໃນເຮືອນເພິ່ນນີ້ພີ່ນ້ອງເອີຍ ມີຄົບເຊັດເນາະ ນີ້ມີເບິດພີ່ນ້ອງ. ຄືໃນອັນບ່ອນຢູ່ບ່ອນນອນອີ່ຫຍັງຕ່າງໆນີ້ແມ່ນຂາຍຍົກເບິດເລີຍ ພວກໂຊຟອກໂຊຟານີ້ອີ່ຫຍັງນີ້ຄົບເບິດເລີຍພີ່ນ້ອງເອີຍ. ຄັນຊິເວົ້າກໍຂາຍຍົກ ມີແຕ່ເຈົ້າຂອງເພິ່ນເອົາອອກແຕ່ຜ້າຫົ່ມເນາະພີ່ນ້ອງ ກາຍນັ້ນແມ່ນຍົກເບິດເລີຍເນາະ. ນີ້ ນີ້ເປັນໂຊນບ່ອນຢູ່ບ່ອນນອນພີ່ນ້ອງເອີຍນີ້. ອັນນີ້ເພິ່ນກະຈະຂາຍຍົກເບິດເລີຍເນາະພີ່ນ້ອງ. ຫ້ອງນອນກະກວ້າງຄັກພີ່ນ້ອງ ມີຮອດແອ ມີຮອດອີ່ຫຍັງ ທັງພັດຫຼອກພັດລົມ ທັງແອເນາະ ວ່າຄັກພີ່ນ້ອງ. ເຮືອນນີ້ເປັນເຮືອນສອງຫ້ອງນອນ ໜຶ່ງຫ້ອງໂຖງ ແລ້ວກະມີເຮືອນຄົວອີ່ຫຍັງຄົບເຊັດເນາະ. ກວ້າງບໍ່? ກວ້າງ ກວ້າງງາມເນາະພີ່ນ້ອງ. ນີ້ ອັນນີ້ກະຂາຍຍົກໄດ໋ພີ່ນ້ອງເອີຍ ບໍ່ໄດ້ໄວ້ໄດ໋ສາລະຕີເອີຍ. ໂດຍ ງາມເລີຍ ງາມ ສະອາດສະອ້ານຄັກເນາະ ຄັກໆ ພີ່ນ້ອງເອີຍ. ດຽວຊິເຂົ້າຣີວິວໃຫ້ເບິ່ງ. ຄັນໃຜມາຢູ່ ຫຼືວ່າໃຜຊື້ກໍເອົາແຕ່ຜ້າປູອອກແລ້ວແມ່ນຢູ່ໄດ້ປົກກະຕິ ເພາະວ່າມີຄົບເຊັດເບິດທຸກຢ່າງເນາະ. ເອົາ ບັດນີ້ເຮົາຊິໃຫ້ເບິ່ງໂຊນຫ້ອງຄົວເນາະພີ່ນ້ອງເນາະ. ອໍ ເນາະ ກໍສົມກັບວ່າອັນ 20 ແມັດຢູ່ໄດ໋ພີ່ນ້ອງເອີຍ 7 ຄູນ 20 ເກືອບມາບໆເນາະແມ່ເນາະ. ເສຍໃຕ້ດອກໄຟດູນ້ອງສາວ. ໄດ້ບໍ່? ເດັດລະ ໄດ້ເລີຍ. ອັນນີ້ໂຊນຄົວເນາະພີ່ນ້ອງເນາະ ໃຫ້ຖ່າຍໃຫ້ເບິ່ງເລີຍ. ໂດຍ ໂອ້ ຄັກໆໆ ພີ່ນ້ອງເອີຍ ມີຄົບເບິດເນາະ. ໂຊນຫ້ອງນ້ຳ ອັນນີ້ກໍໃຫ້ເລີຍແມ່ນບໍ່? ໃຫ້ ຕູ້ຢອກຕູ້ເຢັນໃຫ້ເບິດ. ເນາະ ຕູ້ເຢັນ ຕູ້ຊັກຜ້າ ຕູ້ຊັກຜ້າກໍໄດ້ອຸ່ນໄດ້. ອັນນີ້ຂາຍເຮືອນນີ້ຍົກໃຫ້ພ້ອມພີ່ນ້ອງ ອັນນີ້ ແຖມໃຫ້ເບິດ ແຖມໃຫ້ເບິດເລີຍ ບໍ່ໄດ້ຈົ່ງຫຍັງໄວ້ ພຽງແຕ່ບ່ອນນອນຫັ້ນແຫຼະ. ໂດຍ ຖືກໃຈກໍເອົາໃຫ້ເລີຍ. ໂດຍ ໂອ້ຍ ມາຈົກເພິ່ນ ໂອ້ ເພິ່ນດີເດ້ພີ່ນ້ອງເອີຍ. ນີ້ສ່ວນເຄົາເຕີ ນອນໜາວໃຫ້ ແຕ່ວ່າເຄື່ອງໃຊ້ຂອງສອຍນີ້ບໍ່ໄດ້ໃຫ້. ໂດຍ ນີ້ ໂຊນຫ້ອງຄົວພີ່ນ້ອງເອີຍ. ອັນນີ້ໃຫ້ເບິ່ງເບິດເນາະ. ເດີ ເປີດໄຟຕົວໃດວະ? ຕົວນັ້ນບໍ? ອັນນີ້ໂຊນຫ້ອງນ້ຳເນາະພີ່ນ້ອງ ໃຫ້ເບິ່ງເບິດເລີຍເນາະ ເພາະວ່າສົມກັບວ່າມີມາຣີວິວພີ່ນ້ອງເອີຍ. ນີ້ເປັນໂຊນຫ້ອງນ້ຳ ຫ້ອງນ້ຳໃນ. ອັນນີ້ເປັນໂຊນຫ້ອງອາບເນາະພີ່ນ້ອງເນາະ ນີ້ມີຄົບຊຸດ ສອງຫ້ອງນ້ຳທາງໃນ. ນີ້ທາງຫຼັງນີ້ ຄືສະເພາະສະພາບທາງຫຼັງ. ສ່ວນບ່ອນລ້າງຈານພີ່ນ້ອງເອີຍ ກວ້າງຄັກເນາະ ເວລາ ກິນ 2 ແມັດ ທາງຫຼັງເປັນ 21 ແມັດ 22 ແມັດ. ດຽວຊິມາເບິ່ງໂຊນຂ້າງນອກພີ່ນ້ອງເອີຍ. ໂຊນຂ້າງນອກ ຮົ້ວລອບຂອບຊິດຄັກພີ່ນ້ອງເອີຍ. ເພາະວ່າເພິ່ນເປັນຄົນລະອຽດເນາະ ບ່າວພາມີຍອມຮັບພີ່ນ້ອງວ່າເພິ່ນນີ້ເປັນຄົນລະອຽດ ແລະກະເປັນຄົນສະອາດພີ່ນ້ອງເອີຍ. ອັນນີ້ແມ່ນຫ້ອງນ້ຳນອກພີ່ນ້ອງເອີຍ ນີ້ແມ່ນຫ້ອງນ້ຳນອກເນາະ. ອັນນີ້ຫັ້ນແມ່ນຂາຍເລີຍພີ່ນ້ອງເອີຍ ຖ້າເວລາຂາຍນີ້ ອັນນີ້ກໍແມ່ນໃຫ້ເລີຍນະ ຕູ້ຊັກຜ້ານີ້. ນີ້ຫ້ອງນ້ຳນອກ. ກຳແພງເພິ່ນມີຄົບພີ່ນ້ອງເອີຍ. ດິນນີ້ແມ່ນສາມຕອນໂຮບໃສ່ກັນເນາະພີ່ນ້ອງເນາະ 26 ຄູນ 56 ພີ່ນ້ອງເອີຍ. ລວງນີ້ແມ່ນແຕ່ພຸ້ນມາພີ້ນີ້ແມ່ນ 26 ແມັດ ແລະທາງຍາວ 56 ພີ່ນ້ອງເອີຍ ຍາວສຸດແມ່ນ 56 ແມັດ. ແລະກວ້າງແມ່ນ 26 ກວ້າງທາງຫຼັງແມ່ນ 56 26. ກວ້າງເຕີບໄດ໋ເນາະ. ຄອກຫຼອກຄອກລົດນີ້ແມ່ນຄັກພີ່ນ້ອງເອີຍ. ໂດຍ ດຽວຂໍອະນຸຍາດເລາະເບິ່ງເດີແມ່. ໂດຍ ອັນນີ້ແມ່ນໂຊນແບບບັນຍາກາດເນາະພີ່ນ້ອງ ບັນຍາກາດບ້ານສວນຫັ້ນນະ ເໝາະກັບການແບບ ຈັ່ງໃດ ຜູ້ທີ່ວ່າມັກບັນຍາກາດພີ່ນ້ອງເອີຍ ປູກຫັ້ນປູກນີ້ເນາະ. ເພິ່ນທຳຄວາມສະອາດໄດ້ດີຫຼາຍພີ່ນ້ອງເອີຍ. ປ້າເນາະ ນີ້ບັນຍາກາດແບບບໍ່ແອອັດພີ່ນ້ອງເອີຍ. ໃນເຮືອນເພິ່ນແມ່ນມີກ້ອງແປດໜ່ວຍ ກໍຄືໃຫ້ເບິດເລີຍພີ່ນ້ອງເອີຍ. ເອົາອອກແຕ່ຜ້າປູບ່ອນນົງບ່ອນນອນຂອງເພິ່ນ ກາຍນັ້ນແມ່ນຍົກໃຫ້ຜູ້ທີ່ມາຢູ່ເບິດເລີຍພີ່ນ້ອງເອີຍເນາະ. ດຽວຊິເລາະໃຫ້ເບິ່ງບັນຍາກາດສວນ. ເພິ່ນປູກກ້ວຍພີ່ນ້ອງເອີຍ ເປັນສວນຫັ້ນນະ ປູກກ້ວຍໄວ້. ບັນຍາກາດສວນເພິ່ນກໍຄັກເດ້ພີ່ນ້ອງເອີຍ ອຸດົມສົມບູນຄັກເນາະ. ເພິ່ນມີເຮືອນຫຼາຍຫຼັງພີ່ນ້ອງເອີຍ ເພິ່ນປຸກໃຫ້ລູກສາວເນາະ ແຕ່ລູກສາວບໍ່ທັນມີຄອບຄົວພີ່ນ້ອງ ເພິ່ນກໍເລີຍວ່າຊິຂາຍອອກ ເພາະວ່າຫາກະປຸກເຮືອນຫຼັງນີ້ປະມານ 4 ເດືອນຄືນຫຼັງພີ່ນ້ອງ 4-5 ເດືອນຄືນຫຼັງເນາະ ຫຼັງຈາກທີ່ວ່າຂຶ້ນເຮືອນໃໝ່ລຽບຮ້ອຍນະ. ລູກສາວຢູ່ຜູ້ດຽວເພິ່ນກະບໍ່ມ່ວນເນາະພີ່ນ້ອງເນາະ ກະບັດນີ້ກະຊິຂາຍອອກພີ່ນ້ອງເອີຍ. ແຕ່ຖ້າວ່າເຮົາມາສ້າງໃນຍຸກສະໄໝນີ້ພີ່ນ້ອງ ຍຸກທີ່ວ່າຕອນນີ້ເນາະ ຄ່າຄອງຊີບແພງນີ້ບໍ່ໄດ້ພີ່ນ້ອງເອີຍ. ມີກໍໜໍ່ໝອກໜໍ່ໄມ້ຄັກແນ່ພີ່ນ້ອງເອີຍ. ມີກໍໜໍ່ໄມ້ກິມຊຸງເພິ່ນ. ບັນຍາກາດລອບໆ. 26 ຄູນ 56 ພີ່ນ້ອງເອີຍ. ແຕ່ຮົ້ວນີ້ພີ່ນ້ອງເອີຍ ສຸດພຸ້ນແມ່ນ 26 ແມັດ ແລະ ລວງຍາວພີ່ນ້ອງເອີຍ ລວງຍາວແຕ່ພີ້ສຸດພຸ້ນແມ່ນ 56 ແມັດເນາະ. ດິນສາມຕອນໂຮບໃສ່ກັນພີ່ນ້ອງເອີຍ. ຖ່າຍໃຫ້ເບິ່ງ ແຖວນີ້ກໍເປັນໝູ່ບ້ານເນາະພີ່ນ້ອງ. ນີ້ທາງໜ້າເຮົານີ້ແມ່ນໝູ່ບ້ານເບິດເລີຍ ແຕ່ວ່າມັນບໍ່ແອອັດພີ່ນ້ອງ. ອັນນີ້ແມ່ນຫົນທາງເນາະພີ່ນ້ອງເນາະ ຫົນທາງ. ດຽວຂ້ອຍຊິຍ່າງໄປຣີວິວໃຫ້ເບິ່ງ. ເພິ່ນກໍມາທຳຄວາມສະອາດໄວ້ເນາະພີ່ນ້ອງ. ນ້ຳໃນມີຄົບເດີພີ່ນ້ອງ ເປັນນ້ຳບາດານເນາະ. ຟືນໄຟແມ່ນມີຄົບເບິດເລີຍ ເພິ່ນຕໍ່ທໍ່ນ້ຳອີ່ຫຍັງມາໄວ້ເບິດແລ້ວເນາະ. ເໝາະກັບການປູກພີ່ນ້ອງເອີຍ ຜູ້ໃດທີ່ມັກປູກມັກຝັງເນາະ. ນີ້ກໍເປັນກອງແຮ່ກອງຊາຍພີ່ນ້ອງ ຖ້າໃຜຢາກເຮັດຄົວນອກນີ້ກໍໄດ້ເນາະ ແຕ່ວ່າອັນນີ້ເປັນບ່ອນຈອດລົດຂອງເພິ່ນ. ນ້ຳໃນສະດວກສະບາຍ. ບໍ່ມີບ່ອນຕິພີ່ນ້ອງເອີຍ ງາມເຮືອນນະ ໃຫ້ເບິ່ງ. ທາງໜ້ານີ້ແມ່ນປ້ຳນ້ຳເນາະ ທາງໜ້ານີ້ເປັນປ້ຳນ້ຳ ຫຼືວ່ານ້ຳບາດານແຫຼະພີ່ນ້ອງ ໄປເຮັດຄອບໄວ້ ແລະ ໂຊນສຸດພຸ້ນພີ່ນ້ອງເອີຍ ເປັນບ່ອນເກັບນ້ຳ ຫຼືວ່າແທ້ງນ້ຳພີ່ນ້ອງເອີຍ ເພິ່ນກໍຕໍ່ທໍ່ເລາະໄປນີ້ເນາະ. ງາມດອກອັນນີ້ເດ້ພີ່ນ້ອງເອີຍ. ດຽວຊິໄປໃຫ້ເບິ່ງທາງໜ້າບ້ານເນາະ. ຊິເລາະໄປເບິ່ງໂຊນໃຫ້ສຸດເນາະພີ່ນ້ອງ ເພາະວ່າມື້ນີ້ຕັ້ງໃຈມາຣີວິວໂດຍສະເພາະເນາະ ມາປະກາດຂາຍບ້ານພ້ອມທີ່ດິນພີ່ນ້ອງເອີຍ ແລະກະສິ່ງຂອງໃນເຮືອນ ແລະເປັນອີ່ຫຍັງຕ່າງໆ ພີ່ນ້ອງເອີຍ. ສິ່ງທີ່ວ່າເພິ່ນເອົາອອກໄດ້ເພິ່ນກໍຈະເອົາອອກເນາະ ສິ່ງທີ່ເພິ່ນໃຫ້ເພິ່ນກໍຄືໃຫ້ພີ່ນ້ອງ ຕາມທີ່ເຈົ້າຂອງບ້ານເພິ່ນລົມກັບເຮົາເນາະ. ນີ້ໄປພຸ້ນກໍເປັນໝູ່ບ້ານພີ່ນ້ອງເອີຍ ເລາະສຸດພຸ້ນເລີຍກໍເປັນໝູ່ບ້ານເນາະ ກະຊິສຸດປະມານນີ້ພີ່ນ້ອງເອີຍ. ເຂົ້າໄປພຸ້ນກະເປັນດິນຈັດສັນເນາະ ເຂົ້າໄປພຸ້ນກະເປັນດິນຈັດສັນ. ນີ້ພີ່ນ້ອງເອີຍ ຄວາມຍາວຂອງທາງ ແຕ່ແດນນີ້ພີ່ນ້ອງເອີຍ ເຂດນີ້ໄປສຸດພຸ້ນແມ່ນ 56 ແມັດເນາະພີ່ນ້ອງເນາະ. ຄວາມຍາວຫັ້ນນະ ຄວາມຍາວຂອງດິນ 56 ແມັດ ສຸດພຸ້ນເລີຍ. ແຕ່ນີ້ໄປພຸ້ນພີ່ນ້ອງເອີຍ ແມ່ນ 26 ແມັດເນາະ ຖືວ່າກວ້າງເຕີບຢູ່ພີ່ນ້ອງເອີຍ. ໃຜຊື້ນີ້ກໍບໍ່ຜິດຫວັງເນາະ. ພວກເຄື່ອງປູກຂອງຝັງນີ້ ສາມາດເຮັດສວນຕໍ່ໄດ້ພີ່ນ້ອງເອີຍ. ທາງເຮົາກໍສະດວກສະບາຍນີ້ ລົດນີ້ ລົດໃຫຍ່ນີ້ພີ່ນ້ອງ ຈອດໄດ້ສາມສີ່ຄັນພີ່ນ້ອງເອີຍ ທາງນີ້ເນາະ. ຖືວ່າມາຣີວິວເປັນຄລິບທີສອງເນາະພີ່ນ້ອງເນາະ ເພາະວ່າຄລິບກ່ອນໆຂອງບ່າວພາມີກໍໄດ້ຣີວິວໄປແລ້ວພີ່ນ້ອງເອີຍ. ຮົ້ວເພິ່ນກໍຄັກພີ່ນ້ອງ. ຟືນໄຟແມ່ນເພິ່ນດຶງເຂົ້າມາແລ້ວພີ່ນ້ອງ ເຫັນບໍ່? ໄຟນີ້ເປັນໄຟສອງສາຍ. ນີ້ເນາະ ແຕ່ເສົາໄຟນີ້ສຸດພຸ້ນແມ່ນ 26 ແມັດພີ່ນ້ອງ ສຸດພຸ້ນເລີຍ ສຸດແດນພຸ້ນ. ແຕ່ນີ້ ແຕ່ເສົານີ້ໄປຮອດພຸ້ນແມ່ນ 56 ເນາະ. ທາງນີ້ກໍອອກໄປໄດ້ພີ່ນ້ອງ ກໍບໍ່ໄກກັບບ້ານທາດອີງຮັງເນາະພີ່ນ້ອງ. ເຊິ່ງວ່າເຮືອນນີ້ເນາະພີ່ນ້ອງເນາະ ຖ້າໃຜຖາມມາກໍຕັ້ງຢູ່ເຂດບ້ານທາດອີງຮັງ ນະຄອນໄກສອນ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ໄຊສວຍກັບພະທາດອີງຮັງປະມານ 200 ກວ່າແມັດເນາະພີ່ນ້ອງເນາະ. ອອກຈາກທາງໃຫຍ່ໄປພະທາດອີງຮັງປະມານ 200 ກວ່າແມັດພີ່ນ້ອງເອີຍ. ໂດຍ ແຕ່ວ່າອັນນີ້ບ່ອນເພິ່ນປຸກເຮືອນນີ້ເປັນດິນຈັດສັນເນາະພີ່ນ້ອງເນາະ ດິນຈັດສັນ. ຄົນອອກມາຢູ່ຫຼາຍແລ້ວພີ່ນ້ອງເອີຍ. ເອົາເນາະ ກະຊິປະມານນີ້ເດີທຸກທ່ານເນາະພີ່ນ້ອງ ຜູ້ໃດທີ່ວ່າເບິ່ງຄລິບບ່າວພາມີ. ເຮືອນຫຼັງນີ້ພີ່ນ້ອງເອີຍ ພ້ອມທີ່ດິນ ແລະກະສິ່ງຂອງໃນເຮືອນເນາະພີ່ນ້ອງເນາະ ຂາຍຍົກເບິດເລີຍ ໃນລາຄາແມ່ນ 75,000 ໂດລາເນາະພີ່ນ້ອງເນາະ. ຖ້າວ່າຕີເປັນເງິນບາດກະຊິປະມານ 2 ລ້ານ 3 2 ລ້ານ 4 ນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າເພິ່ນຂາຍເປັນເງິນໂດລາພີ່ນ້ອງເອີຍ. ແຕ່ຖ້າວ່າໃຜຢາກຊື້ເປັນເງິນບາດ ກະຊິຖາມເພິ່ນອີກຄັ້ງເນາະພີ່ນ້ອງເນາະ. ສາມາດຄອມເມັນໃຕ້ຄອມເມັນໄດ້ພີ່ນ້ອງເດີເນາະ. ໂດຍ ນີ້ແຫຼະພີ່ນ້ອງເອີຍ ຖ້າໃຜຊື້ບໍ່ຜິດຫວັງ ແລະກະຖ້າເຮົາໄປສ້າງບ້ານພີ່ນ້ອງເອີຍ ໄປສ້າງບ້ານໃນຍຸກຄືແບບນີ້ເນາະພີ່ນ້ອງເນາະ ບໍ່ໄດ້ແນ່ນອນໃນລາຄານີ້ ແລະກະມີທັງເຮືອນ ແລະກະມີພ້ອມດິນເນາະພີ່ນ້ອງ ບໍ່ໄດ້ແນ່ນອນພີ່ນ້ອງເອີຍ. ຖ້າໃຜສົນໃຈກະຈັບຈອງໄດ້ ເພາະວ່າມື້ນີ້ມີແມ່ໃຈດີທາງຄາລິຟໍເນຍພີ່ນ້ອງ ເພິ່ນໃຫ້ບ່າວພາມີມາຣີວິວ ຫຼືວ່າມາຖ່າຍທຳອອກຄລິບໃຫ້ເບິ່ງເນາະພີ່ນ້ອງເນາະ. ກະເລີຍວ່າມາຕາມຄຳຮຽກຮ້ອງຂອງເພິ່ນ ບ່າວພາມີກະເລີຍເຂົ້າມາເນາະພີ່ນ້ອງ. ໂດຍຈັ່ງໃດກະຖ້າເພິ່ນເບິ່ງຄລິບກະຂໍໃຫ້ ຖ້າເພິ່ນເອົາກະບໍ່ຜິດຫວັງພີ່ນ້ອງເອີຍ ເພາະວ່າຢູ່ໃກ້ກັບຂ້ອຍເນາະ ບໍ່ໄກກັນ. ແລະກະແມ່ດອນ ຫຼືວ່າເຈ້ດອນ ເຈົ້າຂອງເຮືອນ ເພິ່ນກະລຶ້ງກັນ ແລະກະເປັນແມ່ຮັກຂອງບ່າວພາມີ ເຈົ້າຂອງຊ່ອງນີ້ພີ່ນ້ອງເອີຍ. ເພິ່ນເປັນຄົນທີ່ວ່າສະອາດເນາະ ແລະສາເຫດທີ່ວ່າເພິ່ນຢາກຂາຍເນາະພີ່ນ້ອງ ກະຄືບໍ່ມີໃຜຢູ່ພີ່ນ້ອງເອີຍ ປຸກໄວ້ປະມານ 4 ເດືອນກ່ອນ ແລະລູກສາວເພິ່ນກະທ່ຽວໄປທ່ຽວມາ ແລະເພິ່ນກະບໍ່ຢາກທ່ຽວພີ່ນ້ອງ ກະເມືອນອນນຳແມ່ຢູ່ໃນເມືອງ ແລະບໍ່ຢາກມາຢູ່ບ້ານສວນ. ອັນນີ້ເປັນບ້ານສວນເນາະພີ່ນ້ອງເນາະ. ໂດຍ ປະ ຈັ່ງໃດຄລິບນີ້ກະຂອບບຸນຂອບຄຸນ FC ທຸກທ່ານເດີພີ່ນ້ອງເດີ ທີ່ເຂົ້າມາຮັບຊົມແຕ່ຕົ້ນຈົນຈົບ ແລະກະບໍ່ຂ້າມໂຄສະນາພີ່ນ້ອງ. ສຳລັບມື້ນີ້ໄປແລ້ວພີ່ນ້ອງ ຝາກກົດໄລ້ກົດແຊພີ່ນ້ອງ ແລະກະໃຕ້ຄອມເມັນເດີພີ່ນ້ອງເດີ. ຄອມເມັນມາແດ່ພີ່ນ້ອງ ໃນລາຄາ 75,000 ດອນເນາະພີ່ນ້ອງເນາະ. ສຳລັບມື້ນີ້ສະບາຍດີພີ່ນ້ອງ.